ສະບາຍດີພີ່ນ້ອງ, ມື້ນີ້ກໍບ່າວຈອມຊິພາພີ່ນ້ອງເຮົາໄປທ່ຽວເບິ່ງພາບບັນຍາກາດງາມໆ ສວຍງາມເນາະ, ໃບໄມ້ປ່ຽນສີເນາະພີ່ນ້ອງເນາະ. ໄປນຳກັນກັນເລີຍພີ່ນ້ອງ. ນີ້ມັນໜ້າຈະເປັນອັນນັ້ນພີ່ນ້ອງ, ມັນເປັນວັງເກົ່າ ຫຼືວ່າຈັ່ງໃດເນາະພີ່ນ້ອງ. ຜູ້ໃດຮູ້ໆ ກໍຊ່ວຍໆບອກ ຄອມເມັນມາແດ່ເດີພີ່ນ້ອງເດີ. ບ່າວຈອມກໍບໍ່ຮູ້ດອກ, ທ່ຽວໄປເລື້ອຍໆ ໄປຄົນດຽວພີ່ນ້ອງ. ນີ້ ມັນຄ້າຍໆສວນສາທາລະນະ, ມັນຈະເປັນວັງເກົ່າ ຫຼືວ່າຈັ່ງໃດນີ້ພີ່ນ້ອງ. ເຫັນບໍ່ນີ້? ໂອ້ ງາມ, ເພິ່ນເຮັດສຸດຍອດເລີຍ. ໃບໄມ້ປ່ຽນສີພີ່ນ້ອງ. ນີ້ມັນມີເປັນສວນພູຜາປ່າໄມ້, ພູຢູ່ຂ້າງພູ, ໃນປ່າ, ຢູ່ໃນດົງພີ່ນ້ອງ. ອັນນັ້ນກໍຈະເປັນໜອງນ້ຳເນາະພີ່ນ້ອງເນາະ. ເພິ່ນໜ້າຈະເປັນບ່ອນເກັບນ້ຳໃຫ້ປ່າໄມ້ຂ້າງໆ ພີ່ນ້ອງ, ຍັງຕຶບໜາຢູ່. ໂອ້ ສຸດຍອດເລີຍພີ່ນ້ອງ. ນີ້ຄົນມາທ່ຽວຫຼາຍໆຢູ່ເດ້ພີ່ນ້ອງ. ຊ່ວງນີ້ໃບໄມ້ກຳລັງປ່ຽນສີງາມພີ່ນ້ອງ. ນີ້ທາງຍ່າງເນາະ, ເພິ່ນເຮັດງາມ. ຕົ້ນໄມ້ປ່ຽນສີພີ່ນ້ອງ, ໂອ້ ງາມສຸດຍອດເລີຍ. ນີ້ຄົນທີ່ມາທ່ຽວພີ່ນ້ອງຫຼາຍຢູ່, ມີແຕ່ຍ່າງເລີຍພີ່ນ້ອງ. ເພິ່ນຫ້າມເອົາລົດຖີບເຂົ້າມາ ຫຼືລົດປະເພດຕ່າງໆເນາະ. ມັນໜ້າຈະເປັນສວນສາທາລະນະເນາະ. ສອນຕົ້ນໄມ້ງາມອີ່ຫຼີພີ່ນ້ອງ. ນີ້ທາງຍ່າງ ເພິ່ນຈະປູຟຸດບາດໄປ ງາມເດ້ພີ່ນ້ອງ. ລະບົບການຈັດການຂອງເຂົາສຸດຍອດເລີຍ. ນີ້ມັນເປັນເດີ່ນຫຍ້າພີ່ນ້ອງ, ຍ່າງຫຼິ້ນອອກກຳລັງກາຍພີ່ນ້ອງ, ບ່ອນພັກຜ່ອນຂອງວັນຢຸດພີ່ນ້ອງເນາະ. ດີໆ ສະຫງົບດີບໍ່ ຕົ້ນໄມ້. ອັນນີ້ມັນໜ້າ ໂຕນີ້ມັນໜ້າຈະເປັນປ່າຊ້າພີ່ນ້ອງ. ນີ້ມັນຫຍັງນີ້ ແປບໍ່ເປັນພີ່ນ້ອງ. ຜູ້ໃດເປັນແປໃຫ້ເບິ່ງແດ່ເດີ. ນີ້ພີ່ນ້ອງນີ້ ມັນໜ້າຈະເປັນປ່າຊ້າເກົ່າຂອງບຸກຄົນສຳຄັນຂອງເກົາຫຼີເນາະພີ່ນ້ອງເນາະ. ນີ້ ອັນນີ້ເປັນຜີປ່າຊ້າແລ້ວເນາະພີ່ນ້ອງເນາະ, ປ່າຊ້າຄົນສຳຄັນຂອງເກົາຫຼີເນາະພີ່ນ້ອງເນາະ. ເຕັມໄປເບິດ, ແຕ່ເພິ່ນ ເອີ້ນອີ່ຫຍັງເກາະ ເພິ່ນເຮັດເປັນສວນສາທາລະນະພີ່ນ້ອງ, ເປັນບ່ອນທ່ຽວ. ອັນນີ້ພີ່ນ້ອງ ເພິ່ນເຮັດເປັນທາງຍ່າງອອກກຳລັງກາຍພີ່ນ້ອງ. ນີ້ໜ້າຈະເປັນວັງເກົ່າພີ່ນ້ອງ. ນີ້ເຫັນບໍ່? ເປັນບ້ານນ້ອຍໆ, ແຕ່ບ່າວຈອມບໍ່ໄດ້ເຂົ້າໄປຂ້າງໃນເນາະພີ່ນ້ອງເນາະ, ບ່າວຈອມຖ່າຍມາແຕ່ຂ້າງນອກ. ເມື່ອຍແຮງກໍເລີຍບໍ່ໄດ້ແວະເຂົ້າໄປ. ນີ້ສະໄຕຄືບ້ານຂອງຄົນຈີນເນາະພີ່ນ້ອງເນາະ, ແຕ່ວ່າມັນຢູ່ໃນເກົາຫຼີໃຕ້ພີ່ນ້ອງ. ນີ້ສຸດຍອດເລີຍ ເພິ່ນເຮັດ ໂອ້ ຟຸດບາດ ປູລຽບງາມເລີຍພີ່ນ້ອງ, ຍ່າງຫຼິ້ນຄົນກໍຫຼາຍໆ. ສະຖານທີ່ແຖວໆອາສັນ ຫຼືຫຍັງນີ້ແຫຼະພີ່ນ້ອງ, ແຖວອາສັນເນຍ. ນີ້ໃບໄມ້ທີ່ຫຼົ່ນມາກໍບໍ່ຄ່ອຍຫຼາຍເນາະພີ່ນ້ອງ, ມັນກໍງາມດີ, ລັກສະນະຄືມີຄົນກວາດຕະຫຼອດເວລາພີ່ນ້ອງ. ແຕ່ວ່າໃບໄມ້ຂອງເຂົາມັນເປັນໃບໄມ້ປ່ຽນສີຫັ້ນນະ, ເວລາມັນຫຼົ່ນລົງມາມັນກໍງາມຄືເກົ່າພີ່ນ້ອງ, ມັນບໍ່ເປັນຄືບ້ານເຮົາ, ມັນບໍ່ເປັນຄືໃບໄມ້ບ້ານເຮົາ ມັນຕາຍແບບມັນແຫ້ງເອົາຊື່ໆ. ແຕ່ຕົ້ນໄມ້ບ້ານເຂົາ ໃບໄມ້ມັນ ເວລາມັນຫຼົ່ນລົງມານະ ມັນກໍຈະເປັນສີແດງແບບນີ້ ມັນກໍງາມພີ່ນ້ອງ, ມັນເປັນສີແດງຢູ່. ສ່ວນຫຼາຍຕົ້ນໄມ້ບ້ານເຂົາມັນເປັນຕົ້ນໄມ້ເນື້ອອ່ອນພີ່ນ້ອງ, ງາມໆ. ມັນບໍ່ຄືຕົ້ນໄມ້ບ້ານເຮົາ ເປັນຕົ້ນໄມ້ເນື້ອແຂງເນາະພີ່ນ້ອງເນາະ. ນີ້ເບິ່ງຕົ້ນນີ້ ໂອ້ ສຸດຍອດເລີຍ ງາມເງືອງເຮີຢູ່ພີ່ນ້ອງ, ສຸດຍອດ ສຸດຍອດ ງ າມທັງຕົ້ນເລີຍ. ນີ້ ໂຕນີ້ກໍມັນເປັນປະຕູທາງເຂົ້ານະພີ່ນ້ອງເນາະ ຮອດປະຕູທາງເຂົ້າ ມີກຳແພງ. ນີ້ ອັນນີ້ມັນເປັນຄ້າຍໆວັງຂ້າງໃນພີ່ນ້ອງ ແຕ່ມັນຈະຢູ່ໃນເທິງພູເລີຍພີ່ນ້ອງ. ມັນເປັນກຳແພງ ນີ້ ເພິ່ນເຮັດເປັນກຳແພງແບບນີ້ ຄ້າຍໆກຳແພງເມືອງຈີນນະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມັນຄ້າຍໆວັງ ຫຼືອີ່ຫຍັງນີ້ລະ. ນີ້ບ່າວຈອມຊິຖ່າຍໃຫ້ພີ່ນ້ອງເຮົາເບິ່ງນີ້ ມັນມີຊື່ມັນຢູ່ຂ້າງເທິງນະພີ່ນ້ອງ. ເຂົ້າໄປເບິ່ງໃກ້ໆ ນີ້ໆ ຮອນຊຸງຊາ ມັນຄືຫຍັງພີ່ນ້ອງ? ນີ້ບ່ອນຂາຍຂອງ ບ່ອນຂາຍຂອງກິນພີ່ນ້ອງ ທາງກາງເນາະ ງາມເດ້. ນັ້ນກໍຈະເປັນໃນເມືອງນະພີ່ນ້ອງ. ນີ້ຄລິບກັບບ່າວຈອມກໍຈະສິ້ນສຸດລົງແລ້ວເນາະພີ່ນ້ອງເນາະ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈໃຫ້ບ່າວຈອມດ້ວຍເດີພີ່ນ້ອງ.